ມາ ສາມ ສອງ ໜຶ່ງ ຕອບກັນຄົບແລ້ວບໍ່? ຄັນຄົບແລ້ວຊິສະເຫຼີຍແລ້ວເດ້ເນາະ. ຜູ້ໃດອອກໄປກ່ອນກໍອາດຈະບໍ່ໄດ້ລຸ້ນນຳກັນເນາະ. ຄົນເຂົ້າມາຫຼາຍຢູ່ມື້ກີ້ນີ້ ປະມານ 30 ກວ່າຄົນເນາະ. ຄົບແລ້ວບໍ່? ຄັນຄົບແລ້ວຊິຂຽນຂໍ້ຄວາມຂັ້ນໄວ້ເນາະ ແລ້ວກໍມາລຸ້ນນຳກັນວ່າຜູ້ໃດຈະໄດ້ຮັບເນາະ. ຜູ້ໃດໄດ້ຮັບນີ້ໂອນໃຫ້ຕອນນີ້ເລີຍເນາະ ໂອນໃຫ້ຕອນນີ້ເລີຍ. ມາ ຄົບແລ້ວເນາະ ຄົບແລ້ວຂັ້ນຂໍ້ຄວາມເດີ. ຄັນຂັ້ນຂໍ້ຄວາມແລ້ວ ເວລາສະເຫຼີຍແລ້ວຫ້າມຕອບກ່ອງຂໍ້ຄວາມເທົ່າກັບນີ້ເນາະ. ຄັນຕອບກໍຄືສະຫຼະສິດເນາະ. ມາ ດຽວມາລຸ້ນນຳກັນ ມາລຸ້ນນຳກັນເດີວ່າມີໃຜບໍ່ຈະໄດ້ຮັບເນາະ ຮັບລາງວັນຈາກກ່ອງຂອງຂວັນ. ມາ ສາມ ສອງ ໜຶ່ງ 5.09 USDT ເນາະ. ມາເບິ່ງວ່າມີຄົນຖືກບໍ່ ຮອບທີຫົກນີ້ເນາະ. 8.5 9 ຫຼຽນ 10.5 14.54 12.81 ມີບໍ່? ມີບໍ່? ບໍ່ມີໃຜຖືກເລີຍຈ້າ. ໂອ້ ບໍ່ມີຊ້ຳເນາະ. ບໍ່ມີກໍບໍ່ເປັນຫຍັງເນາະ ບໍ່ມີກໍບໍ່ເປັນຫຍັງເນາະ ກໍເປັນການຫຼິ້ນກິດຈະກຳມ່ວນໆນຳກັນເນາະ. ຜູ້ໃດຕອບຖືກກໍຈະໄດ້ເດ້ເນາະ. 5.09 ນີ້ແສນປາຍເດ້ທຸກຄົນ ໄດ້ເຂົ້າຄາບໜຶ່ງສອງຄາບແລ້ວເດ້ເນາະ. ໂອເຄເນາະ ກໍຖືວ່າງາມໆ ມື້ນີ້ເນາະ ຈັດໄປຫ້າອໍເດີຕິດເນາະ. ໄມ້ທີຫົກເຮົາພາດເນາະ. ຂໍຖາມແດ່. ຖາມໄດ້. ເຮັດແນວໃດເຮົາຈະສ້າງກຳໄລໄດ້ຈາກຕະຫຼາດ? ເຮັດແນວໃດເຮົາຈະສ້າງກຳໄລໄດ້ຈາກຕະຫຼາດບໍ? ແນ່ນອນລະ ໜຶ່ງເນາະ ເຮົາຕ້ອງມີຄວາມຮູ້ເນາະ. ຄວາມຮູ້ນີ້ສຳຄັນທີ່ສຸດເນາະ ບໍ່ວ່າເຮົາຈະເຮັດຫຍັງເນາະ ບໍ່ວ່າຈະລົງທຶນກ່ຽວກັບການເທຣດ ຫຼືວ່າລົງທຶນຂາຍເຄື່ອງຕ່າງໆ ເຮົາຕ້ອງມີຄວາມຮູ້ກ່ຽວກັບສິ່ງທີ່ເຮົາເຮັດເນາະ. ໂຕນີ້ສຳຄັນທີ່ສຸດເນາະ. ການເທຣດນີ້ແນ່ນອນ ໜຶ່ງກໍຄືຄວາມຮູ້ ສອງເນາະ ເຮົາຕ້ອງມີວິໄນເນາະ ແລ້ວກໍມີການວາງແຜນທີ່ດີເນາະ. ການເທຣດແນ່ນອນເນາະ ບໍ່ມີໃຜສາມາດເທຣດໄດ້ທຸກມື້ເນາະ. ຂ້ອຍເອງກໍມີມື້ໄດ້ມື້ເສຍເນາະ. ເສຍແນວໃດ ເຮົາຮອດເປົ້າເຮົາຕ້ອງຢຸດເນາະ ໄດ້ກຳໄລເຮົາກໍຕ້ອງຖອນເນາະ. ອັນນີ້ເຮົາຕ້ອງເຮັດໃຫ້ຕົວເອງມີລະບຽບວິໄນເນາະ ເພາະວ່າສະຫຼຸບຕອນທ້າຍໆເດືອນເຮົາຈະມີກຳໄລເນາະ ໂດຍລວມເນາະ. ມີມື້ໄດ້ມື້ເສຍ ຂ້ອຍເທຣດຄືກັນເນາະ ບໍ່ໄດ້ທຸກມື້ເນາະ. ມື້ໄດ້ກໍໄດ້ເນາະ ມື້ເສຍຮອດເປົ້າເສຍເຮົາກໍຢຸດເນາະ. ຕ້ອງມີວິໄນ ສຳຄັນກໍຄືເຮົາມີຄວາມຮູ້ໃນສິ່ງທີ່ຕົນເອງກຳລັງລົງທຶນນີ້ແຫຼະເນາະ ສຳຄັນ. ໂອເຄ ຖືວ່າບໍ່ມີໃຜຕອບຖືກເນາະ. ເອົາໄວ້ເຈີກັນມື້ຕໍ່ໄປເດີທຸກຄົນເດີ. ຮອບນີ້ກໍໜ້າຈະເປັນຮອບສຸດທ້າຍແລ້ວເນາະ ຮອບໄວລຸ້ນເມກາເນາະ 11 ໂມງເນາະ. ກະເນັ້ນໆ ຫ້າອໍເດີເນາະ ຫ້າອໍເດີເນັ້ນໆ. ໄມ້ທີຫົກເຮົາພາດໄປ ພໍດີໄດ້ກຳໄລເພີ່ມຂຶ້ນມາເນາະ 5 ຫຼຽນກໍຈະເປັນຢູ່ 45 ເນາະ ກຳໄລໄປ 45 ມື້ນີ້ເນາະ. ໂອເຄ ເອົາໄວ້ເຈີກັນມື້ຕໍ່ໄປເດີທຸກຄົນເດີ. ບາຍບາຍເນາະ ບາຍບາຍ.